ພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຫຼື ສຄອຊ ແມ່ນອົງການຈັດຕັ້ງທາງສັງຄົມຂອງພາກທຸລະກິດ ທີ່ໄດ້ຮັບການອະນຸມັດສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 5 ພຶດສະພາ ປີ 1989 ເພື່ອເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ. ປັດຈຸບັນມີການເຄື່ອນໄຫວຕາມດຳລັດນາຍົກລັດຖະມົນຕີ ສະບັບເລກທີ 237/ນຍ ລົງວັນທີ 18 ພຶດສະພາ 2020 ເຊິ່ງມີຄວາມເປັນເຈົ້າຕົນເອງທາງດ້ານເງື່ອນໄຂ ແລະ ງົບປະມານ. ສຄອຊ ມີພາລະບົດບາດເປັນຕົວແທນໃຫ້ແກ່ຜູ້ໃຊ້ແຮງງານ, ສະມາຄົມເສດຖະກິດ, ກຸ່ມທຸລະກິດ, ສະຫະກອນ, ກຸ່ມຜູ້ປະກອບການ, ທຸລະກິດອິດສະຫຼະ ແລະ ຫົວໜ່ວຍທຸລະກິດທີ່ສ້າງຕັ້ງ ແລະ ເຄື່ອນໄຫວຖືກຕ້ອງຕາມກົດໝາຍຂອງ ສປປ ລາວ, ປຸກລະດົມຂົນຂວາຍ, ສຶກສາອົບຮົມ, ນຳພາ, ຈັດຕັ້ງ, ເຕົ້າໂຮມນັກທຸລະກິດ ເພື່ອສົ່ງເສີມການດຳເນີນທຸລະກິດ, ການຄ້າ, ອຸດສາຫະກຳ, ຫັດຖະກຳ, ກະສິກຳ, ການເງິນ ແລະ ການບໍລິການ, ລວມທັງປົກປ້ອງສິດອັນຊອບທຳຂອງວິສາຫະກິດ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ພາກທຸລະກິດ, ໃຫ້ມີການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ປະກອບສ່ວນຢ່າງຕັ້ງໜ້າໃນການສ້າງສາພັດທະນາເສດຖະກິດສັງຄົມຂອງຊາດໃນແຕ່ລະໄລຍະ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ ແລະ ໄດ້ສ້າງຕັ້ງສະພາການຄ້າ ແລະ ອຸດສາຫະກຳຂອງແຂວງ, ນະຄອນຫຼວງ, ນະຄອນ, ເມືອງ ໃນຂອບເຂດທົ່ວປະເທດ, ເຊິ່ງ ສຄອ ດັ່ງກ່າວ ມີພາລະບົດບາດຄືກັບ ສຄອຊ ເພື່ອຜັນຂະຫຍາຍຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນ ແລະ ຕາມແນວທາງນະໂຍບາຍຂອງພັກລັດຖະບານ ໃຫ້ປະສົບຜົນສຳເລັດຕາມຈຸດປະສົງ ແລະ ເປົ້າໝາຍທີ່ຕັ້ງໄວ້. ປັດຈຸບັນ ສຄອຊ ມີສະມາຊິກຫຼາຍກວ່າ 5,000 ຫົວໜ່ວຍໃນທົ່ວປະເທດ ແລະ ມີ 24 ກຸ່ມສະມາຄົມທຸລະກິດໃນຂະແໜງການຕ່າງໆ ທີ່ຂຶ້ນກັບ ສຄອຊ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ມີບົດບາດອັນສຳຄັນໃນການສະເໜີປັບປຸງສະພາບແວດລ້ອມໃນການດຳເນີນທຸລະກິດ ແລະ ລົງທຶນຢູ່ ສປປ ລາວ ໂດຍການຈັດຕັ້ງເວທີປຶກສາຫາລືພາກລັດ ແລະ ພາກທຸລະກິດໃນຂັ້ນຕ່າງໆ ເປັນຕົ້ນແມ່ນເວທີກອງປະຊຸມທຸລະກິດລາວ Lao Business Forum, ກອງປະຊຸມພົບປະການນຳຂັ້ນສູງຂອງລັດຖະບານ, ກອງປະຊຸມປຶກສາຫາລືພາກລັດ ພາກທຸລະກິດຂັ້ນແຂວງ LPPD, ການປະກອບຄຳຄິດຄຳເຫັນທີ່ເປັນປະໂຫຍດຕໍ່ການສ້າງ, ປັບປຸງກົດໝາຍ, ນິຕິກຳ ແລະ ນະໂຍບາຍຕ່າງໆ ທີ່ຕິດພັນກັບຂົງເຂດທຸລະກິດ ເພື່ອຜົນປະໂຫຍດລວມຂອງພາກທຸລະກິດ, ຜົນປະໂຫຍດລວມຂອງຊາດ, ພ້ອມທັງເປັນການສ້າງສະພາບແວດລ້ອມການດຳເນີນທຸລະກິດ ແລະ ການລົງທຶນທີ່ດີໃຫ້ແກ່ ສປປ ລາວ. ສຄອຊ ຍັງໄດ້ເຮັດໜ້າທີ່ອັນສຳຄັນຂອງຕົນໃນການສ້າງຄວາມເຂັ້ມແຂງໃຫ້ພາກທຸລະກິດລາວ, ໂດຍສະເພາະແມ່ນໄດ້ສ້າງຕັ້ງສູນບໍລິການວິສາຫະກິດຂະໜາດນ້ອຍ ແລະ ກາງ SME ແລະ ໄດ້ຂະຫຍາຍໄປຍັງຂັ້ນແຂວງ ເພື່ອແນໃສ່ສົ່ງເສີມ SME ໃຫ້ທົ່ວເຖິງ, ໂດຍຈັດຕັ້ງການຝຶກອົບຮົມ, ການສະໜັບສະໜູນການເຂົ້າຫາແຫຼ່ງທຶນ, ການໃຫ້ຄຳປຶກສາ, ການບົ່ມເພາະທຸລະກິດໃໝ່, ເຊິ່ງໄດ້ຈັດງານສົ່ງເສີມນັກສຶກສາໃຫ້ມີແນວຄວາມຄິດໃນການລິເລີ່ມການສ້າງທຸລະກິດໃໝ່ Entrepreneurship Day ເພື່ອແນໃສ່ການສ້າງທຸລະກິດໃຫ້ນັບມື້ນັບຫຼາຍຂຶ້ນ ແລະ ໄດ້ມາດຕະຖານໃນລະດັບຕ່າງໆ ໃຫ້ເກີດເປັນຮູບປະທຳ ແລະ ສາມາດເຊື່ອມໂຍງເຂົ້າໃນຕ່ອງໂສ້ການຜະລິດ, ການສະໜອງຂອງພາກພື້ນ ແລະ ສາກົນໄດ້. ພ້ອມດຽວກັນນັ້ນ, ເພື່ອເປັນການຍົກສູງຄວາມອາດສາມາດໃຫ້ຜະລິດຕະພັນລາວໃຫ້ເປັນທີ່ຍອມຮັບ ແລະ ສາມາດແຂ່ງຂັນໃນຕະຫຼາດພາຍໃນ ແລະ ສາກົນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສ້າງສູນບໍລິການສົ່ງເສີມຜະລິດຕະພັນຍີ່ຫໍ້ລາວ ເພື່ອສົ່ງເສີມໃຫ້ຜະລິດຕະພັນຂອງລາວໄດ້ຮັບການຢັ້ງຢືນດ້ານມາດຕະຖານໃນລະດັບຕ່າງໆ ເພື່ອຮັບປະກັນຄຸນນະພາບຂອງຜະລິດຕະພັນລາວ ແລະ ຍັງໄດ້ຈັດເວທີງານວາງສະແດງສິນຄ້າຕ່າງໆ ໂດຍສະເພາະງານ Made in Laos ເພື່ອເປັນເວທີທີ່ສຳຄັນໃນການນຳສະເໜີຜະລິດຕະພັນລາວກ້າວສູ່ສາກົນ ແລະ ຍັງໄດ້ພັດທະນາລະບົບແພລດຟອມ LNCCI E-Market E-Commerce ເພື່ອໂຄສະນາສົ່ງເສີມຜະລິດຕະພັນທີ່ຜະລິດໃນລາວ ແລະ ໃຫ້ມີຄວາມທັນສະໄໝ ສະດວກສະບາຍໃນການຊື້ຂາຍຜະລິດຕະພັນແບບອອນລາຍ. ນອກຈາກນີ້ກໍໄດ້ນຳພານັກທຸລະກິດ, ຜູ້ປະກອບການເຂົ້າຮ່ວມງານວາງສະແດງຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອຊອກຫາທຸກຊ່ອງທາງໃນການຊຸກຍູ້ສົ່ງເສີມ, ຊ່ວຍເຫຼືອໃຫ້ແກ່ຜູ້ຜະລິດ, ສາມາດເຂົ້າເຖິງຕະຫຼາດພາກພື້ນ ແລະ ສາກົນ. ສຄອຊ ໄດ້ເຮັດໜ້າທີ່ຂອງຕົນໃນການສົ່ງເສີມການຄ້າຂາຍຊາຍແດນ, ການລົງທຶນຕາມແລວເສັ້ນທາງລົດໄຟ, ການສ້າງເຂດນິຄົມອຸດສາຫະກຳ, ການທ່ອງທ່ຽວ, ການຂົນສົ່ງ, ໂລຈິສຕິກ ແລະ ອື່ນໆ ໃຫ້ນັບມື້ນັບກວ້າງຂວາງຂຶ້ນໄປເລື້ອຍໆ ເພື່ອເປັນການເປີດໂອກາດທາງດ້ານການຕະຫຼາດໃຫ້ສະມາຊິກ ສຄອຊ ໄດ້ນຳພາຄະນະນັກທຸລະກິດລາວໄປສ້າງສາຍສຳພັນໄມຕີທາງດ້ານທຸລະກິດກັບນັກທຸລະກິດຂອງຫຼາຍປະເທດໃນພາກພື້ນ ແລະ ສາກົນ, ເປັນຕົ້ນແມ່ນການເຊື່ອມໂຍງທຸລະກິດກັບບັນດາປະເທດໃນອາຊຽນ, ສປ ຈີນ, ອິນເດຍ, ເກົາຫຼີ, ຍີ່ປຸ່ນ, ບັນດາປະເທດໃນທະວີບອາຊີ, ຢູໂຣບ ແລະ ອາເມລິກາ, ເພື່ອເປີດໂອກາດທາງດ້ານການຕະຫຼາດ, ການຄ້າ, ການລົງທຶນໃຫ້ກັບສະມາຊິກນັບມື້ນັບຫຼາຍຂຶ້ນ. ສຄອຊ ຍັງໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານສາຍພົວພັນແຮງງານ, ການສ້າງຄວາມເຂັ້ມແຂງໃຫ້ແກ່ອຸດສາຫະກຳ, ການຈັດຕັ້ງປະຕິບັດແຜນວຽກທີ່ມີຄຸນຄ່າເປັນທຳ, ການພັດທະນາການສຶກສາເຕັກນິກວິຊາຊີບ TVET, ການຈັດຕັ້ງ ແລະ ປະຕິບັດການສຶກສາຝຶກອົບຮົມແບບຄວບຄູ່ DCT ໂດຍການຮັບປະກັນໃຫ້ມາດຕະຖານດ້ານທັກສະ ແລະ ຄວາມສາມາດທີ່ຕ້ອງການຂອງແຮງງານເຂົ້າສູ່ຕະຫຼາດແຮງງານຢ່າງແຂ່ງຂັນ. ສຄອຊ ໄດ້ພະຍາຍາມຊຸກຍູ້ສົ່ງເສີມ, ລະດົມຂົນຂວາຍ, ເຕົ້າໂຮມຄວາມສາມັກຄີ ແລະ ໄດ້ສ້າງກຸ່ມສະມາຄົມທຸລະກິດ, ຂະແໜງການຕ່າງໆທີ່ມີທ່າແຮງ ແລະ ກໍໄດ້ມີການປັບປຸງໃນແຕ່ລະໄລຍະ ເພື່ອໃຫ້ມີຄວາມເຂັ້ມແຂງ ແລະ ຍົກສູງພາລະບົດບາດໃຫ້ນັບມື້ນັບສູງຂຶ້ນ, ໃຫ້ເປັນທີ່ຍອມຮັບ, ມີຄວາມໜ້າເຊື່ອຖື, ໂປ່ງໃສ, ເປັນທຳ ແລະ ໄດ້ຮັບການສະໜັບສະໜູນຈາກລັດຖະບານ ແລະ ສັງຄົມ, ໂດຍສະເພາະ ສຄອ ນະຄອນຫຼວງ, ແຂວງ, ນະຄອນ, ເມືອງ, ສະພາການຄ້າຕ່າງປະເທດປະຈຳ ສປປ ລາວ, ບັນດາສະມາຄົມ ແລະ ກຸ່ມທຸລະກິດທີ່ສູນກາງ ແລະ ທ້ອງຖິ່ນ, ເພື່ອໃຫ້ເປັນກຳລັງແຮງໃນການປະກອບສ່ວນສ້າງເສດຖະກິດສັງຄົມຂອງປະເທດຊາດໃຫ້ນັບມື້ນັບຂະຫຍາຍຕົວ. ພ້ອມດຽວກັນນັ້ນ, ສຄອຊ ໄດ້ສ້າງຖານຂໍ້ມູນທຸລະກິດ ເພື່ອເປັນບ່ອນອີງໃນການຄົ້ນຄວ້າຍຸດທະສາດການພັດທະນາພາກທຸລະກິດຂອງ ສຄອຊ ສະໜອງໃຫ້ແກ່ຂະແໜງການກ່ຽວຂ້ອງ ແລະ ໄດ້ມີການເຜີຍແຜ່ຂໍ້ມູນ, ລະບຽບການ, ນະໂຍບາຍ, ນິຕິກຳຕ່າງໆ ທີ່ຕິດພັນກັບຂົງເຂດທຸລະກິດ ໃຫ້ແກ່ສະມາຊິກ ສຄອຊ ຢ່າງສະໝ່ຳສະເໝີ ເພື່ອໃຫ້ຈັດຕັ້ງປະຕິບັດໃຫ້ສອດຄ່ອງກັບນະໂຍບາຍຂອງພັກ ແລະ ລັດຖະບານວາງອອກໃນແຕ່ລະໄລຍະ. ນອກຈາກນີ້ ຍັງໄດ້ມີການຄັດເລືອກຍ້ອງຍໍບັນດາຫົວໜ່ວຍທຸລະກິດທີ່ມີຜົນງານໃນແຕ່ລະປີ ເພື່ອເປັນການສ້າງກຳລັງໃຈ ແລະ ສ້າງແຮງບັນດານໃຈຕ່າງໆ ໃຫ້ແກ່ບັນດາຫົວໜ່ວຍທຸລະກິດ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກຳນົດແຜນຍຸດທະສາດການພັດທະນາທຸລະກິດໃນ ສປປ ລາວ ແລະ ມີວິໄສທັດຢ່າງຊັດເຈນຄື ເສີມສ້າງສະພາບແວດລ້ອມການດຳເນີນທຸລະກິດທີ່ເອື້ອອຳນວຍ ແລະ ມີທັດສະນະແຂ່ງຂັນສູງ, ນຳໂດຍພາກທຸລະກິດທີ່ເຂັ້ມແຂງ ທີ່ປະກອບສ່ວນຢ່າງຫຼວງຫຼາຍຕໍ່ການຂະຫຍາຍຕົວຂອງເສດຖະກິດຂອງ ສປປ ລາວ ແບບຍືນຍົງ.